ນີ້ເຮົາເອີ້ນວ່າຈີ່ໜ່າຍເນາະ ແຕ່ວ່າບ້ານເຮົາເອີ້ນວ່າຈີ່ລໍ. ມາ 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 ປາດ ທຸກຄົນ. ສະບາຍດີທຸກຄົນເນາະ, ມື້ນີ້ເຮົາມາກິນເຂົ້າຕອນເຊົ້າເນາະ. ໂອ້ ຕອນນີ້ 1 ໂມງເນາະ, ເພາະວ່າມື້ນີ້ເຮົາໄດ້ແນວກິນແບບແຊບໆ ຫາຍາກນະ, ຍາມນີ້ຫາຍາກເນາະທຸກຄົນເນາະ. ນີ້ເພິ່ນເອີ້ນວ່າຈີ່ລໍເນາະ, ແຕ່ວ່າຄົນໄທວຽງເຂົາມັກຈະເອີ້ນວ່າຈີ່ໜ່າຍເນາະທຸກຄົນເນາະ. ນີ້ເພິ່ນເອີ້ນວ່າຈີ່ໜ່າຍ ແຕ່ໄທສະຫວັນນະເຂດເຂົາມັກຈະເອີ້ນວ່າຈີ່ລໍເນາະ, ແຕ່ຄົນໄທເຮົາບໍ່ຮູ້ເນາະ. ມື້ນີ້ກິນແບບກິນດິບໆເລີຍເດ້ ແບບບໍ່ໄດ້ທອດ ບໍ່ໄດ້ຂົ້ວອີ່ຫຍັງເລີຍ. ນີ້ເຫັນບໍ່ ຍັງດິບຢູ່ເນາະ, ແລ້ວກະມີໂຕປາພ້ອມນີ້ທຸກຄົນເນາະ. ນີ້ກິນແບບແຊບໆ ກິນກັບອັນແຈ່ວໜໍ່ໄມ້ສົ້ມເນາະພີ່ນ້ອງເນາະ, ເພາະວ່າເຮົາກິນດິບນີ້ເຮົາຕ້ອງໃສ່ແບບໜໍ່ໄມ້ສົ້ມນີ້ ແບບເຮົາບໍ່ຢາກເຮັດແຈ່ວໝາກນາວເນາະ. ກ່ອນເຮົາຈະກິນເຂົ້າ ເຮົາຕ້ອງກິນນ້ຳຄໍລາຟິວກ່ອນເນາະ. ນີ້ ແລະຜູ້ໃດທີ່ວ່າຢາກກິນຄໍລາຟິວເດີ ສັ່ງຊື້ນຳເຮົາໄດ້ ເພາະວ່າຄໍລາຟິວນີ້ມັນເຮັດໃຫ້ຂັບຖ່າຍສະດວກສະບາຍ, ກິນຂອງດິບໆເຄັມໆນະ ສາມາດກິນໄດ້ເນາະ. ແຊບຫຼາຍ. ນີ້ທຸກຄົນເດີ ມາກິນເຂົ້ານຳກັນເດີ. ທຸກຄົນ ນີ້ທຸກຄົນ ເຫັນບໍ່? ນີ້ເຮົາເອີ້ນວ່າຈີ່ໜ່າຍເນາະ ແຕ່ວ່າບ້ານເຮົາເອີ້ນວ່າຈີ່ລໍ. ມາ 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 ປາດ ທຸກຄົນ ກິນກັບແຈ່ວໜໍ່ໄມ້ສົ້ມເລີຍພີ່ນ້ອງ. ຄໍລາຟິວຕ້ອງກິນ. ກິນນ້ຳຄໍລາຟິວນີ້ແບບໂຄດແຊບເລີຍທຸກຄົນ ກິນບໍ່ຮູ້ຈັກອີ່ມເລີຍ. ວ້າ ເວລາເຮົາຂັບຖ່າຍກໍສະດວກສະບາຍເນາະ. ໂຄດແຊບເລີຍ. ນີ້ ນີ້ທຸກຄົນ ນີ້ ນີ້ ນີ້. ຈີ່ລໍບ້ານເຮົາມັນໃຫຍ່ແລ້ວເນາະ. ນີ້ ເຫັນບໍ່? ຈີ່ລໍບ້ານເຮົາມັນໃຫຍ່ແລ້ວນະ. ຈີ່ລໍບາງທີມັນຈະມີເດືອນ 9 ເດືອນ 8 ມັນໃຫຍ່ເນາະ, ແຕ່ວ່າປີນີ້ນະມັນໃຫຍ່ໄວອີ່ຫຼີ ຫາກະເດືອນ 5 ນີ້. ເລີ່ມມາ ຄົນໄທເອີ້ນວ່າຈັກອີ່ຫຍັງບໍ່ຮູ້ຄືກັນ, ບາງທີຈີ່ໜ່າຍຄືກັນເນາະ ຄົນໄທຈະເອີ້ນນະ. ສຳລັບຄລິບຂອງເຮົາກະໝົດພຽງເທົ່ານີ້ເນາະ ແລະຜູ້ໃດທີ່ວ່າສົນໃຈຄໍລາຟິວເນາະ ໂຕນີ້ແມ່ນຄໍລາຟິວ ຈະເຮັດໃຫ້ຂັບຖ່າຍສະດວກສະບາຍເດີທຸກຄົນເດີ. ຜູ້ໃດທີ່ມີເລື່ອງລະບົບຂັບຖ່າຍຍາກ ແລະກະເຈັບກະເພາະເນາະ ສາມາດສັ່ງຊື້ນຳເຮົາໄດ້ເລີຍ. ມັນຈະເປັນຕົວຊ່ວຍເລື່ອງລະບົບຂັບຖ່າຍຍາກ ແລະກະພວກທີ່ວ່າກິນອີ່ຫຍັງເຈັບກະເພາະເນາະ ແນະນຳໃຫ້ກິນໂຕນີ້ເລີຍ. ຖ້າວ່າສົນໃຈພິມຄຳວ່າສົນໃຈເດີ.